Sum bai lơ jum kon, sigi Li Sai găp khô sôk Ăm Phai kơ lơ klong lơ hrñưam dôk srmơ sưng bươn a ô kat yoh hơp lăk a yoh gŏp klong gŏp hrñưam ran hŏng sưa kon Kơmhmu i. Sưng đa lĕ nhạc lạt yoh ni ran hŏng sưa kon Kơmhmu kơ bươn đa akan upatham joi wĭt th ñu đe sat i. Đa ô kat sưng bươn akan sơlơm sơlong mư mă jum kưn sakôn. Lăk kăn hi sưng bươn đe gŏp klong gŏp hrñưam ni gŏ bươn đe teng clip nhẹ gŏch lao rot kăn rương krơng kô wăn đe Kơmhmu i. Yor lao sa đa lĕ nhạc lạt yoh ni gŏ a kon Kơmhmu i păng gôn gŏ hnong hăk klong hăk hrñưam, hnong ăm đa nơng ri, hnong ăm đa nơng ri lao sa kăn rương đe Kơmhmu i tơlă ăn, tơlă lai, tơlă sek, tơlă neo ni kơ neo kơp, neo yar, neo mơ̆ lĕ teng mơ̆ Kơmhmu i lưng đe lai neo gi gai teng gai pơdit khit teng ăn mơ̆ ê kơ lăk đe Kơmhmu i. Mư sigi ni khô sôk Ăm Phai kơ bươn đe lao ăn nơng ri nhẹ gŏch sưng kơ cha a neo mơ̆ ni gai mñăng lăk a gai yeng prom yoh. ອັນນີ້ຂໍຖາມນັກຂ່າວເລີຍເນາະ ນັກຂ່າວຜູ້ນີ້ເລີຍວ່າ ອັນນີ້ຮູ້ບໍ່ ເບິ່ງແລ້ວເບິ່ງອອກບໍ່ວ່າເປັນລາຍຫຍັງ? ຖ້າວ່າເຮົາເບິ່ງຢູ່ໃກ້ໆນີ້ ເຮົາອາດຈະບໍ່ຮູ້ວ່າມັນເປັນລາຍຫຍັງ ແຕ່ຖ້າວ່າເຮົາຊູມມາໃກ້ໆເນາະ ລອງຊູມມາໃກ້ໆ ອັນນີ້ຈະເປັນລາຍຂອງອັນ ເອກະລັກ ດອກໄມ້ ດອກໄມ້ປະຈຳເຜົ່າກຳມຸ. ດອກໄມ້ປະຈຳເຜົ່ານັ້ນກໍຄືດອກຂອນໄກ່ ກຳມຸເຮົາຈະຮູ້ໃນນາມທີ່ວ່າເປັນຣາງຣອນ. ດອກຣາງຣອນ. ດອກຣາງຣອນ. ຄືປະເທດລາວເຮົາເນາະ ສັນຍະລັກຂອງອັນດອກໄມ້ປະເທດລາວເຮົານັ້ນກໍຈະແມ່ນດອກຈຳປາ. ດອກຈຳປາ. ແຕ່ວ່າສັນຍະລັກຂອງເຜົ່າກຳມຸສຳລັບດອກໄມ້ລະແມ່ນດອກຮອນໄກ່ ພາສາກຳມຸເອີ້ນວ່າຣາງຣອນ. ສະນັ້ນຊົມເຊີຍທີ່ສຸດເດີ ທີ່ວ່າເຈົ້າຂອງຮ້ານເນາະ ສາມາດປະດິດຄິດແຕ່ງເປັນອັນນັ້ນ ໄດ້ມີການອັນຈົກເປັນລາຍ ເປັນເອກະລັກ. ເປັນດອກເປັນດວງ ເປັນລາຍຂອງອັນດອກຣາງຣອນ ຫຼືວ່າດອກໄມ້ຮອນໄກ່ ເຊິ່ງເປັນດອກເອກະລັກຂອງກຳມຸ. ອັນນີ້ຖືວ່າເປັນ ທີ່ຈິງກໍມີຫຼາຍແບບໄດ໋ເນາະ. ອັນຕົວນີ້ກໍຈະເປັນຮູບແບບລາຍນ້ອຍໆ ແຕ່ວ່າຕົວນີ້ຈະເປັນລາຍໃຫຍ່. ນີ້ ອັນນີ້ກໍເປັນດອກ ໂອ້ຍ ງາມເດ້ ເບລຍສະເໝີບໍ່ເອີຍ? ເບລຍ ເບລຍ ກ່ອນ ເບລຍສະເໝີ. ອັນນີ້ເປັນລາຍສາຍຮຸ່ງເດີ ອັນນີ້ນະ ອັນນີ້ເປັນລາຍສາຍຮຸ່ງ. ບາງຄົນ ເອົາ ໃຫ້ເອື້ອຍອຳໄພເຮົາອະທິບາຍເລີຍຊະນະ. ບາງຄົນຈະມີອັນລູກຄ້າທີ່ເຂົາເຈົ້າແບບຄາຂ້ອງໃຈ ຢາກຮູ້ວ່າລາຍນີ້ມັນແມ່ນລາຍອີ່ຫຍັງ ອັນນີ້ແມ່ນລາຍອີ່ຫຍັງຫັ້ນນະ. ເຈົ້າ ຢາກໃຫ້ເອື້ອຍເພິ່ນອະທິບາຍເລີຍ. ກ່ອນອື່ນເຮົາຈະອະທິບາຍເສື້ອກ່ອນເນາະ. ຄືເສື້ອນີ້ ອັນນີ້ເປັນເສື້ອເປັນຊຸດດັ້ງເດີມ ອັນນີ້ເປັນລາຍສາຍຮຸ່ງ ກຳມຸເອີ້ນວ່າລາຍສາຍຮຸ່ງ ຫຼືວ່າລາຍໂດຣປະຍອງ ແປວ່າສາຍຮຸ່ງ. ຄຳວ່າສາຍຮຸ່ງນີ້ມັນຈະມີສີສັນທີ່ສວຍສົດງົດງາມ ມີຫຼາຍສີ ປະກອບດ້ວຍສີຂຽວ ສີເຫຼືອງ ສີສົ້ມ ສີບົວ ສີແດງ ສີຟ້າ ສະຫຼັບສັບປົນກັນ. ສະນັ້ນ ເປັນຫຍັງອັນກຳມຸເຮົາຄືວ່າເອົາໂດຣປະຍອງ ຫຼືວ່າເອົາລາຍສາຍຮຸ່ງນີ້ມາເຮັດເປັນເຄື່ອງນຸ່ງເຮົາ? ຢາກໃຫ້ເອື້ອຍອະທິບາຍວ່າເປັນຍ້ອນສາເຫດຫຍັງ? ຍ້ອນວ່າຄວາມງາມເນາະ ຄວາມງາມຂອງສາຍຮຸ່ງ ຄວາມງາມຂອງສາຍຮຸ່ງ ແລ້ວກະສາຍຮຸ່ງມັນເປັນລາຍຂອງທຳມະຊາດ ແລະ ຄົນກຳມຸຂອງພວກເຮົາດຳລົງກັບທຳມະຊາດ. ສະນັ້ນລະ ເວລາແມ່ນແຫຼະ ອັນບໍ່ວ່າຈະອອກເປັນຄືອັນນ່າ ດອກຮອນໄກ່ ກະແມ່ນດຶງເອົາວັດທະນະທຳ ສັນຍະລັກແບບທຳມະຊາດຂອງກຳມຸເຮົາມາປະດິດເປັນລາຍ ເຫັນບໍ່? ອັນນີ້ກະກາຍເປັນລາຍດອກຮອນໄກ່ ແລ້ວອັນນີ້ເປັນລາຍສາຍຮຸ່ງ ເປັນລາຍທຳມະຊາດ ແລ້ວກະເພື່ອໃຫ້ໂດດເດັ່ນ ເພື່ອໃຫ້ງົດງາມເນາະ ກະປະດັບດ້ວຍເປັນເງິນອັດເງິນດີຫັ້ນນະ ເພື່ອວ່າເຮັດໃຫ້ງາມ ສະແດງເຖິງຄວາມອຸດົມສົມບູນ ສະແດງເຖິງຄວາມຮັ່ງມີຂອງຊົນເຜົ່າເຮົາ. ແລະນອກຈາກທີ່ວ່າເຮົາເອົາເປັນ ມື້ນີ້ໄດ້ຄວາມຮູ້ຫຼາຍແຮງ ສາຍຮຸ່ງ ແລ້ວກະດອກໄມ້ປະຈຳຊາດ ເອີຍ ບໍ່ແມ່ນ ຂໍໂທດຫຼາຍໆ ດອກໄມ້ປະຈຳເຜົ່າ. ແລະນອກຈາກນັ້ນເດ້ ອັນເຜົ່າກຳມຸເຮົາຍັງເອົາຕົວໃດແດ່ທີ່ວ່າມາປະດິດຄິດແຕ່ງເພື່ອໃຫ້ເປັນເຄື່ອງນຸ່ງເຄື່ອງຊົນເຜົ່າເຮົາ? ນອກຈາກລາຍສາຍຮຸ່ງ ນອກຈາກລາຍອັນນ່າ ດອກຮອນໄກ່ແລ້ວ ຍັງມີລາຍອັນນ່າ ເປັນປະເພດໃບໄມ້ເນາະ ປະເພດອັນນ່າ ເຊັ່ນວ່າໃບຜັກກູດນະ ກຳມຸເອີ້ນວ່າ ລາຍເຮົາກໍມີຄືກັນ. ສ່ວນຫຼາຍເຮົາຈະເຫັນຢູ່ເສື້ອຜູ້ຊາຍເນາະ ຢ່າງເຊັ່ນວ່າຕົວນີ້ເນາະ. ໂອ້ ແມ່ນໆ ແມ່ນ ຕົວນີ້ ອັນນີ້ເປັນລາຍດອກໄມ້ເນາະ ລາຍດອກໄມ້ ລາຍຜັກກູດ ເພິ່ນຈະແຊວຢູ່ ມັນຈະມີຫຼາຍດອກ ຈະມີຫຼາຍ ເປັນລາຍດອກໄມ້ ບາງທີກໍອາດຈະເປັນລາຍຮວງເຂົ້າ ແລ້ວແຕ່ການປະດິດຄິດແຕ່ງ. ແຕ່ວ່າສ່ວນຫຼາຍແລ້ວ ການອັນປະດິດຄິດແຕ່ງອັນນ່າ ເປັນໄມ້ເປັນຫຍັງນີ້ນະ ລ້ວນແລ້ວແຕ່ຈະເອົາ ຈະຈຳລອງເນາະ ຈະຈຳລອງ ຈະເອົາແບບທຳມະຊາດທີ່ວ່າ ຕິດພັນກັບຊີວິດຂອງຊົນເຜົ່າຂອງພວກເຮົານັ້ນ ກາຍມາເປັນລາຍປະຈຳຂອງພວກເຮົາ. ບໍ່ແມ່ນວ່າ ຄິດຢາກໄດ້ແບບໃດລະເຮັດ ຄິດຢາກເຮັດແບບໃດລະເຮັດ ບໍ່ແມ່ນໃດ ມີທີ່ມາທີ່ໄປເນາະ ມີທີ່ມາທີ່ໄປ ແລ້ວກໍເປັນລາຍດັ້ງເດີມທີ່ວ່າສືບທອດກັນມາຕັ້ງແຕ່ໃດມາຈົນມາຮອດເສັ້ນລູກເສັ້ນຫຼານ. ແລ້ວນອກຈາກນັ້ນເຮົາກໍຍັງມີຖົງປຽກເນາະ ເອື້ອຍເນາະ ຖົງປຽກ. ເຈົ້າ ໃຫ້ເອື້ອຍເພິ່ນອະທິບາຍ ເພາະເອື້ອຍເພິ່ນຈະກຳແໜ້ນເລື່ອງວັດທະນະທຳ. ມື້ນີ້ນີ້ເນາະ ໄດ້ຫຼາຍຢ່າງເລີຍ ກໍຄືທາງດີໃຈທີ່ເອື້ອຍມາຢາມ ແລ້ວກໍໄດ້ຄວາມຮູ້ຫຼາຍເລີຍ. ເຈົ້າ ເອົາຄວາມຮູ້ມື້ນີ້ນະ. ເຈົ້າ ມານີ້ໃຊ້ງານຄຸ້ມຄ່າຂະໜາດເນາະ. ເຈົ້າ ອັນນີ້ເພິ່ນເອີ້ນວ່າຖົງປຽກ. ເປັນຫຍັງຈຶ່ງເອີ້ນວ່າຖົງປຽກ? ຖົງອັນນີ້ເປັນຖົງທີ່ວ່າໃຊ້ເວລາເຮົາໄປໄຮ່ໄປນາໄປສວນ ໄປປ່າໄປຫຍັງຫັ້ນນະ ໃຊ້ເປັນເຄື່ອງຂອງ ເຄື່ອງປ່າຂອງດົງແຫຼະ. ຖົງທີ່ວ່າວັດສະດຸ ຫຼືວ່າອັນນ່າ ສິ່ງທີ່ວ່ານຳມາເຮັດອັນນ່າ ຖົງນີ້ນະ ມັນຈະແມ່ນເຄືອປຽດ ເປັນເຄືອເຊື່ອມ ເຊິ່ງຢູ່ປ່າ ເກີດຢູ່ປ່າ. ຫຼັງຈາກນັ້ນເພິ່ນກໍຈະມາມີຂັ້ນຕອນມີວິທີເພື່ອເຮັດໃຫ້ມັນກາຍມາເປັນເສັ້ນຈັ່ງຊີ້ ແລ້ວສານກໍຕ້ອງສານດ້ວຍມື. ຢູ່ບ້ານນອກ ຢູ່ອັນເຂດຊົນນະບົດ ປັດຈຸບັນນີ້ ກຶມໂຮຂອງພວກເຮົາລະແມ່ນເຮັດໃຊ້ຈົນເຖິງຊຸມື້ນີ້ ແລະ ດີອົກດີໃຈຫຼາຍທີ່ວ່າທາງຮ້ານກຶມໂຮຂອງພວກເຮົາ ຮ້ານກອນກຶມໂຮຂອງພວກເຮົາ ໄດ້ມີຖົງ ໄດ້ມີອັນນ່າ ຜະລິດຕະພັນເປັນສິ້ນ ເປັນເສື້ອ ເປັນຜ້າພັນຫົວ. ອັນນີ້ຢ່າລືມເດີ ກຶມໂຮເຮົາ ອັນນີ້ເປັນເອກະລັກທີ່ສຸດເລີຍ ກຶມໂຮເຮົາ ຖ້າວ່າໃສ່ຊຸດເນາະ ຖ້າຂາດຜ້າພັນຫົວກໍສະແດງວ່າ ເຈົ້າຖິ້ມໄປອັນໜຶ່ງແລ້ວ ເຈົ້າຖິ້ມ ມູນມໍລະດົກວັດທະນະທຳຂອງພວກເຮົາເຈົ້າຖິ້ມໄປແລ້ວອັນໜຶ່ງ. ບໍ່ຕ່າງຫຍັງກັບເຜົ່າລາວເຮົາເນາະ ເວລາເຮົາໃສ່ຊຸດລາວກໍຕ້ອງເກົາຜົມວຽງແພ ສະນັ້ນກຶມໂຮເຮົາກໍຕ້ອງມີ ກໍຕ້ອງມີຜ້າອັນນັ້ນ ຂຽນຫົວ ນີ້ແຫຼະ ມື້ນີ້ ແລ້ວກໍຢ່າລືມ ໂດຍ ຢ່າລືມ ຖ້າໃສ່ອັນນີ້ ໃສ່ອັນນີ້ ໃສ່ອັນນີ້ ເວລາເຮົາອາດຈະມີໂທລະສັບ ມີເຄື່ອງມີຂອງ ຕ້ອງໃສ່ອັນນີ້ໄປນຳຫົວ. ບໍ່ແມ່ນວ່າເຈົ້າໃສ່ຊຸດກຶມໂຮ ແລ້ວໃສ່ອັນນ່າ ກະເປົາອັນນ່າ ທີ່ວ່າບໍ່ແມ່ນຄູ່ກັນກັບອັນນ່າ ເຄື່ອງຂອງເຜົ່າ ມັນກໍບໍ່ຄ່ອຍເໝາະປານໃດຫັ້ນນະ. ໃສ່ໄດ້ບໍ່? ໄດ້ ແຕ່ວ່າຄັນຖ້າວ່າມີເຄື່ອງ ມີກະເປົາກຶມໂຮໄປນຳ ກໍຍິ່ງຈະເຮັດໃຫ້ງາມ ງາມໄດ໋. ໃສ່ຫຼາຍຄົນ ຖ້າຜູ້ໃດໃສ່ແລ້ວແມ່ນເດັ່ນ ຖ້າຜູ້ໃດບໍ່ໃສ່ແລ້ວ ເຈົ້າຮູ້ສຶກດ້ອຍຄວາມບາດແຫຼະ. ສະແດງວ່າເຮົາເດັ່ນທຸກງານ ເພາະເຮົາໃສ່ທຸກງານ. ຊົມເຊີຍອີ່ ຫຼີ ຊົມເຊີຍ ຊົມເຊີຍ. ຝາກໄວ້ເດີທຸກຄົນ ມື້ນີ້ຄືໄດ້ຄວາມຮູ້ໄປຫຼາຍຢ່າງ ແລະກະທາງເອື້ອຍມາຢາມໄດ້ຄວາມຮູ້ໄປຫຼາຍຢ່າງ. ສິ່ງທີ່ເອື້ອຍເວົ້າມາກໍຄືດຽວເຮົາຈະນຳເອົາມາຕໍ່ຍອດ ຂອບໃຈ ເອົາມາຕໍ່ຍອດ ອັນໃດທີ່ວ່າເຮົາຍັງບໍ່ທັນໄດ້ເຮັດ ເຮົາກໍຈະມາຕໍ່ຍອດຕໍ່. ຂໍ້ມູນເຊິ່ງເບືອນເດເລົາກລັດຢໍນີ້ ຕຣະເກີດເລົາຊາ ກໍເຈອະປະໂຫຍດ ອັນຈຶມກົນແຍະໆກອດໆ ແລະ ດັກກັນຊຶດນີ້ກໍຂໍຝາກຮ້ານຫ້ອງເສື້ອກອນກຶມມຸ ອິກິນແອເອິມ ເມື່ອເມີຈຸເດະເຄື່ອງກຶມມຸ ກໍຕິດຕໍ່ຈະລໍນໍເບືອນ ຫຼືວ່າຕິດຕໍ່ນໍເບືອນ ກໍສາມາດຈິຕິດຕໍ່ມາເລໄຊ ກັບໂຄສົກອຳໄພເບືອນເອິມ. ດາຣານເດນອນນີ້ກໍອາເຄື່ອງມາກແມບມາກແນວ ອາປລາແມບມັງພຣີມ ແລ້ວກໍອາປລາແມບປະຍຸກ ອາເກີນເລື່ອງເຊິ່ງຈະແຕ່ງນ້ອງແຕ່ງສະລະຍະ ຫຼືວ່າເກີນເລື່ອງຊຸດລາຕີ ກໍອາອັນເລືອກມັນເຢາະ.